ມາເບິ່ງຂໍ້ທີ 35 ເນາະ, ໃຫ້ຮູບສີ່ແຈຂ້າງຂະໜານ ABCD ກາງຂອງຂ້າງ BC ເຕີ DE ເນາະ ເທົ່າກັບຂໍ້ໃດ? ຮູ້ວ່າເນາະ ແມ່ນບໍ່? ຖ້າອ່ານຈາກໂຈດເຫັນວ່າ E ເປັນເມັດເຄິ່ງກາງຂອງ BC ກະສະແດງວ່າຜົນບວກເວັກເຕີໂຕນີ້ DE ໂຕນີ້ ຖ້າທຽບຕາມຮູບເນາະ ກະໝາຍເຖິງເອົາໂຕນີ້ເນາະ DC ເວັກເຕີ DC ບວກໃຫ້ກັບເວັກເຕີ DE ຈະເທົ່າກັບເວັກເຕີ DE ພໍດີ. ແຕ່ຈາກຕົວເລືອກຫັ້ນນະ ມັນບໍ່ມີເນາະ, ດັ່ງນັ້ນເຮົາກໍມາເບິ່ງຄືນວ່າ BC ໂຕນີ້ ມັນເທົ່າກັບ AB ກໍໄດ້ ບວກໃຫ້ກັບ CE ເວັກເຕີ CE ແມ່ນໂຕນີ້. ໝາຍຄວາມວ່າຖ້າເອົາ CB ມາຫານເຄິ່ງນີ້ ຈະເທົ່າກັບເວັກເຕີ CE ເພາະວ່າ E ແມ່ນເມັດເຄິ່ງກາງເດ້. CB ແລ້ວ ບັງເອີນວ່າ CB ໂຕນີ້ແມ່ນບໍ່ ມັນໄປເທົ່າກັບເວັກເຕີ DA ອີກຮອບໜຶ່ງ. ດັ່ງນັ້ນເຮົາກໍຂຽນໄດ້ວ່າ ເວັກເຕີ A ກັບໜຶ່ງສ່ວນສອງຂອງເວັກເຕີ DA. ແຕ່ວ່າເຮົາສາມາດສັບບ່ອນໄດ້ ກໍຄື AB ໂຕນີ້ ຈາກ DA ເນາະ ສາມາດສັບເປັນລົບເນາະ ໜຶ່ງສ່ວນສອງ AD ໄດ້. ແປວ່າຖ້າເຮົາປ່ຽນເນາະ ເມັດຕົ້ນກັບເມັດປາຍມັນ ເຮົາຈະຕື່ມເຄື່ອງໝາຍລົບ ເທົ່າກັບ AB ເນາະ ລົບໜຶ່ງສ່ວນສອງ AD ກະຢູ່ໃນຊ້ອຍຂໍ້ ກ ໄປເລີຍ. ສະນັ້ນຂໍ້ ກ ກໍແມ່ນຂໍ້ທີ່ຖືກຕ້ອງເນາະ. ເປັນແນວໃດ ມີໃຜຕອບຖືກບໍ່? ໂອເຄເນາະ ສຳລັບຂໍ້ນີ້ເນາະ. ດັ່ງນັ້ນ ດຽວເຮົາໄປເບິ່ງຂໍ້ຕໍ່ໄປ.